ບ່າວຈ້ອຍລົງມາດ້ານລ່າງເຮືອນເພິ່ນເນາະ. ໂອ້ ລາວຍັງຕຳເຂົ້າຢູ່ເລີຍເນາະ. ໂອ້ ງາມເວີຍ ຄືສາວອັນເຜົ່າມົ້ງເລີຍເນາະ. ເອົາ ສວຍ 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 ຄືເນາະ ເອົາໃສ່ຟືນຢູ່ຫັ້ນເຕັມເລີຍເນາະ. ໂດຍ. ໂອ້ ລາວສວຍເດ້ນີ້. ເປັນ ບາຍບາຍນະ. ໂອ້ ເອົາ ຕອນນີ້ເຮົາເດີນທາງເຂົ້າສູ່ໝູ່ບ້ານຊົນນະບົດ ທາງນີ້ລົດຈັກເຮົາຈອດຢູ່ທາງນັ້ນ ເຫັນເພິ່ນຢູ່ນີ້ທ່ານຜູ້ຊົມ. ໂອ້ ບັນຍາກາດ ໂອ້ ໝາຫັ້ນຕິບາດນີ້ເນາະ. ໂອ້ ຍັງໝາຢູ່ ຍັງໝາຢູ່. ໂອ້ຍ ໂຕນ້ອຍໆໜຶ່ງເນາະ ເຫົ່າເກັ່ງແທ້. ບັນຊວນ ບັນຊວນ. ໂອ້ ຟັດເຂົ້າບໍ່? ຮູ້ຈັກຄວາມລາວຢູ່ບໍ່? ບໍ່ຮູ້. ບໍ່ຮູ້ບໍ່? ບໍ່ຮູ້ຫຼາຍ. ບໍ່ຮູ້. ເນາະ. ນີ້ລູກສາວບໍ່? ລູກສາວ. ຜູ້ນີ້ລູກເຈົ້າບໍ່ ນ້ອຍໆນີ້? ອັນນີ້ຢູ່ເຮືອນເລີຍບໍ່? ເຮືອນບໍ່ ຫຼືວ່ານາ ຫຼືວ່າຖຽງນາຢູ່ນີ້? ນາ. ຢູ່ນາບໍ່? ຢູ່ເຮືອນນາ. ໂອ້ ເຮືອນຊຸມເຈົ້າເລີຍ ຢູ່ນີ້ເລີຍ? ບໍ່ມີເຮືອນຜູ້ອື່ນເລີຍເດ້ທ່ານຜູ້ຊົມ ແຖວນີ້ນະ. ຢູ່ຫຼັງດຽວເລີຍ ຜູ້ດຽວເລີຍເນາະ. ນະ ໄປລະ ໝູດົງເນາະ. ໝູດົງ ເອົາໝູດົງ. ຢູ່ໝູດົງ ຄືຊິແມ່ນບ້ານຫ່າງກັນທ່ານຜູ້ຊົມ ລາວຕັ້ງຜູ້ດຽວ. ຢູ່ນີ້ບໍ່ມີໄຟຟ້າເດ້. ບໍ່ມີ. ຟັດເຂົ້າ ເຂົ້າໄຮ່ບໍ່ແມ່ເຖົ້າ? ເຂົ້າໄຮ່. ຍັງເຊາະ. ຄືວ່າເຊາະ? ເຊາະ ໂດນເຊາະ. ຖືກນ້ຳບໍ່? ນ້ຳລະຖືກນ້ຳນະ. ມັນປຽກບໍ່? ປຽກເດາະບໍ່? ເຂົາປຽກເດາະບໍ່? ເຊາະ. ເຊາະ. ເມຍ. ໂອ້ ເມຍ. ຄົນຫຳ. ໂອ້ ເຂົ້າໂຮງຮຽນຢູ່ບໍ່ນີ້? ມຸດໂຮງຮຽນບໍ່? ບໍ່ ຍັງນ້ອຍ. ຍັງບໍ່ໄດ້ເຂົ້າເນາະ. ເອົ້າ ບໍ່ໄດ້ເຂົ້າໂຮງຮຽນເລີຍຢູ່ນີ້. ສັນຍານ ໃຊ້ສັນຍານຫວຽດບໍ່? ສັນຍານຫວຽດ. ໃຊ້ຊິມຫວຽດບໍ່? ໂອ້ ເຈົ້າຊື່ໃດເຈົ້ານະ? ແພງ. ແພງ. ໄດ້ລູກຈັກຄົນແຫຼະ? ໜຶ່ງຄົນນີ້. ຄົນໜຶ່ງນີ້ເນາະ. ເຈົ້າຮຽນໜັງສືລາວຢູ່ບໍ່? ຈົບ ປ.ໃດ? ຮຽນແຕ່ ປ.3. ປ.3 ເນາະ. ນ້ອງແພງທ່ານຜູ້ຊົມ ຢູ່ກັບແມ່ເຖົ້າບໍ່ ຫຼືວ່າ? ຢູ່ກັບແມ່ເຖົ້ານີ້ ຜົວປະ. ຜົວປະແລ້ວ? ອ້າວ ປະຈະໄດ້ດົນແລ້ວບໍ່ປະ? ດົນ. ປະໄດ້ຮອດປີແລ້ວບໍ່? 2 ປີນີ້ແລ້ວ. 2 ປີນີ້ແລ້ວ. ແຕ່ລູກຍັງນ້ອຍ. ໂອ້ ເປັນຫຍັງລະປະ? ມີເມຍໃໝ່. ໂອ້ ຢູ່ ມີເມຍໃໝ່ ບໍ່ຈົບເນາະ. ປ້າ ເຈົ້າກໍງາມຢູ່ ເປັນຫຍັງລາວຄືປະເນາະ? ໂອ້ ບໍ່ອີ່ຕົນລູກອີ່ຕົນເມຍລະບໍ່ດີແລ້ວຄົນມັນ. ປະໄດ້ 2 ປີ ແຕ່ລູກນ້ອຍໆເລີຍນີ້ເນາະ. ແຕ່ລູກ 1 ເດືອນນະ. ໂອ້ ລູກເດືອນໜຶ່ງກໍປະໄດ້ເນາະ. ມີຜູ້ສາວ ມີເມຍໃໝ່. ເຈົ້າກໍຍັງບໍ່ໄດ້ເອົາດຽວນີ້? ບໍ່ໄດ້ເອົາເລີຍ ໄດ້ 2 ປີແລ້ວ. ເພິ່ນຢູ່ ເວົ້າວ່າຢູ່ຜູ້ດຽວກໍວ່າແມ່ນທ່ານຜູ້ຊົມເນາະ ຢູ່ກະທ່ອມກາງພູເຂົາເລີຍທ່ານຜູ້ຊົມເນາະ. ຊຸມເຈົ້າເຮັດໄຮ່ບໍ່ຢູ່ນີ້ ເຮັດນາ? ໄປເຮັດວຽກຢູ່ບ້ານຫວຽດລະ. ເຈົ້າໄປເຮັດວຽກຢູ່ຫວຽດ? ເຮັດວຽກຫຍັງລະ? ເຮັດວຽກ ເຮັດຫຍັງ? ກ່ຽວກັບຫຍັງ? ພາສາບລູວ່າຫຍັງ? ຫຍິບບ່າວ. ຫຍິບບ່າວ. ຫຍິບບ່າວນີ້ ຫຍິບ ເປົາ ເປົານະ ນະ. ໂຮງງານກະສອບ. ຄືເຂົາໃຫ້ເງິນເດືອນເທົ່າໃດ ເງິນເດືອນຫວຽດນີ້? 4 ລ້ານ 5. 4 ລ້ານ 5 ດົງ. ກະປະມານ 4 ລ້ານກີບນີ້ແຫຼະ ເງິນກີບ. ເຂົາບາງຄົນເຂົາໄລ່ສະເໝີກັນເນາະ. ປ ມື້ນີ້ບໍ່ໄດ້ໄປບໍ່ມື້ນີ້? ພັກບໍ່? ລູບໍ່? ລູມື້ນີ້. ເອົາລູຈັກມື້? ມື້ນີ້. ທຸກວັນອາທິດ. ເຈົ້າໄປ ເຈົ້າຂີ່ລົດຈັກໄປພຸ້ນແລ້ວເນາະ. ຢູ່ໝ່ອງໃດ? ຢູ່ລະບ່າວບໍ່ ຫຼືຢູ່ກະເຊັນ? ລະບ່າວ. ລະບ່າວ. ລະບ່າວຕິ ຢູ່ລະບ່າວ. ທ່ານຜູ້ຊົມເນາະ ເພິ່ນເປັນແມ່ຮ້າງນ້ອຍ. ອາຍຸເຈົ້າຈັກປີແລ້ວ ເຈົ້າຮູ້ບໍ່? 19. 19 ປີ ນ້ອງແພງອາຍຸ 19 ປີ ທ່ານຜູ້ຊົມ ຢູ່ບ້ານກະແລງນາ ກະແລງນາມະຫາດພີ້ແຫຼະ ທ່ານຜູ້ຊົມ ຊາຍແດນຕິດກັບຫວຽດນາມ. ໂອ້ ໄກໆໆ ທາງມາຍາກຂະໜາດ ບ້ານບໍ່ມີໄຟຟ້າເລີຍ ທ່ານຜູ້ຊົມ ສັນຍານອິນເຕີເນັດກໍຕ້ອງໃຊ້ສັນຍານຫວຽດ. ຢູ່ນີ້ເຮັດນາບໍ່? ເຮັດໄຮ່ຕາສະໄລບໍ່? ຕາສະໄລ. ປວງກໍປູກບໍ່? ປວງກໍ ປວງກໍປູກ. ນີ້ ຢູ່ຈັກຄົນ? ນອນກັນຈັກຄົນລະ? ຫຼາຍຄົນ. ຫຼາຍຄົນບໍ່? ຂໍອະນຸຍາດເດີ ນີ້ເຮືອນຢູ່ເພິ່ນ ເຂົາໃຫ້. ໂອ້ ອັນນີ້ ໂຊລາເຊວເດ້ນີ້ນະ ໃຊ້ໂຊລາເຊວ ບໍ່ມີໄຟຟ້າເນາະ. ບໍ່ມີໄຟຟ້າ. ນີ້ເດ້ທ່ານຜູ້ຊົມ ໝໍ້ແບັດໝໍ້ແປງເພິ່ນນີ້ ເຮືອນໃນກ່ອນ ໝໍ້ແປງໝໍ້ຍົກເພິ່ນນະ. ຊື້ຢູ່ ຊື້ຂອງກິນ ຊື້ຢູ່ໃສ? ຢູ່ຫວຽດ. ໂອ້ ຊື້ຢູ່ຫວຽດມາຢູ່ພີ້ໝົດ. ຕະຫຼາດຢູ່ຫວຽດພຸ້ນແຫຼະເນາະ. ໂອ້ ຕະຫຼາດຢູ່ຫວຽດ ຕະຫຼາດຢູ່ຫວຽດພຸ້ນ ທ່ານຜູ້ຊົມ ບໍ່ໄດ້ຊື້ເລີຍຢູ່ລາວເຮົານີ້ ແຖວນີ້ບໍ່ມີເນາະ. ຍາມຝົນກໍໄປ ຍາມຝົນກໍ ໄປ. ຂາຍກ້ວຍຂາຍຫຍັງຢູ່ຫວຽດລະ. ເຈົ້າ ສວນກ້ວຍເຈົ້າກໍມີບໍ່? ມີ ຢູ່ໃສສວນ? ຢູ່ພູ ພູນີ້ແຫຼະເນາະ. ໂອ້ ຂາຍກ້ວຍເທື່ອໜຶ່ງໄດ້ຈັກແສນດົງ? 2 ແສນ 3 ແສນ. ໂອ້ ເນາະ ເພິ່ນຂາຍເທື່ອໜຶ່ງໄດ້ 2-3 ແສນດົງ ກໍໄປຊື້ຂອງຢູ່ຂອງກິນແຕ່ຕະຫຼາດຫວຽດນາມ ຄວາມເຊໄດ້ເນາະ. ນ້ອງແພງ ທ່ານຜູ້ຊົມເນາະ ເປັນຄືບໍ່ເອົາຜົວໃໝ່? ລູກຍັງນ້ອຍ. ໂອ້ ຍັງລ້ຽງລູກ ຍັງລ້ຽງລູກເນາະ. ເອົາ ຢ້ານວ່າເອົາຜົວມາລ້ຽງລູກຊ່ອຍ. ບໍ່ເອົາ. ບໍ່ເອົາເນາະ. ຢ້ານເຂົາບໍ່ແພງບໍ່? ຢ້ານເຂົາບໍ່ຮັກລູກເຮົາບໍ່? ກະເສັ້ນທາງເຂົ້າມານີ້ ໂອ້ ໄກສຸດ ທ່ານຜູ້ຊົມ ຄັນຊິມາໄດ້ເທື່ອໜຶ່ງກໍບໍ່ແມ່ນງ່າຍເນາະ. ເພິ່ນໄດ້ຂີ່ລົດມໍເຕີໄຊເຂົ້າມາທາງຫວຽດນາມພີ້ ທ່ານຜູ້ຊົມ. ກະເຮົາມາທາງລາວເຮົານີ້ ໂອ້ຍ ມື້ໜຶ່ງນີ້ ເພື່ອຊິມາຮອດນີ້ກໍຫຼາຍຊົ່ວໂມງເຕີບ ໄດ້ລະ 2 ຊົ່ວໂມງ ຫຼື 3 ຊົ່ວໂມງ. ຕ້ອງມາເຂົ້າທາງລະບ່າວ ເທດສະບານລະບ່າວ ແຂວງກວາງຈິພີ້ ທ່ານຜູ້ຊົມເນາະ ແລ້ວຂີ່ເຮືອຂ້າມ ເອົາມໍເຕີໄຊຂີ່ເຮືອຂ້າມ ແລ້ວຈະມາຮອດລາວພີ້ໄດ໋ ນ້ອງແພງນີ້ເນາະ. ໄປຫຼິ້ນຢູ່ບໍ່? ຢູ່ລາວກໍໄປຢູ່ບໍ່? ແຖວຊາຍແດນ ແຖວເມືອງເຊໂປນ ບໍ່ເຄີຍໄປເລີຍ? ບໍ່ເຄີຍໄປ. ໂອ້ ຊື່ໃດລູກສາວ ຊື່ໃດ? ດິກ. ນ້ອງດິກ. ດິກ ເດັກ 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 ເດັກນ້ອຍ ເດັກນ້ອຍ. ເດັກ ນ້ອງເດັກ. ເດັກນ້ອຍ. ຢູ່ກັນກັບຫຼານກັບພໍ່ເຖົ້າເນາະ. ຍັງເນາະ ເຈົ້າຍັງບໍ່ຄິດຢາກໄດ້ຜົວເນາະ. ຖ້າມີຄົນຮັກແພງມັກເຈົ້ານີ້ ເຈົ້າກໍມັກຢູ່ບໍ່? ບໍ່ເອົາ. ໂອ້ ຍັງໜັກແໜ້ນເນາະ. ໂອ້ ເພິ່ນຍັງກິນນົມບໍ່? ບໍ່ ປະແລ້ວ. ປະແລ້ວ. ແພມພອກແພມເພີດກໍປະແລ້ວບໍ່? ນ້ອງແພງ. ເຈົ້າກໍຈັກປີແລ້ວ ອາຍຸເຈົ້າກໍ? ອາຍຸເຈົ້າຈັກປີແລ້ວກໍ? 19. 19 ເນາະ. 19 ປີ ສະແດງວ່າລາວເອົາລູກຕອນປະມານອາຍຸ 17 ປີ. ນ້ອງແພງນີ້ ເຂົ້າໂຮງຮຽນລາວກັບເຂົາເນາະ. ຫວຽດກໍໄດ້ຮຽນບໍ່ ພາສາຫວຽດ? ໄດ້ຮຽນບໍ່? ບໍ່ໄດ້ຮຽນເນາະ. ລາວງາມເດ້ທ່ານຜູ້ຊົມເນາະ. ຊື່ສົມກັບນ້ອງແພງນະ ເປັນຕາແພງໄດ້ລາວກະ. ແຕ່ວ່າລາວບໍ່ໄດ້ເປີດໃຈເດ້ທ່ານຜູ້ຊົມ ລາວຍັງລ້ຽງລູກໃຫ້ໃຫຍ່ກ່ອນເນາະ ຍັງບໍ່ຄິດຢາກເອົາຜົວເນາະ. ຄວາມລາວລາວເວົ້າໄດ້ຢູ່ທ່ານຜູ້ຊົມ ພາສາລາວກໍໄດ້ເນາະ. ຍັງລ້ຽງລູກຜູ້ດຽວເພິ່ນວ່າ ຍັງລ້ຽງລູກນ້ອຍຢູ່. ໄຟຟ້າບໍ່ມີ ຫ້ອງນ້ຳບໍ່ມີ ອາບນ້ຳຢູ່ໃສ? ອາບນ້ຳ ນ້ຳທະເລ ອາບນ້ຳເຊພຸ້ນບໍ່? ບັດນ້ຳເຈົ້າໃສ່ແກງເດ້ ນ້ຳໃສ່ແກງໃສ່ຂອງກິນນະ ເດີງວຍນະ ເດີງວຍນະ ນ້ຳ ງວຍດອກໂຣງເຄີຍ. ໂອ້ ກິນນ້ຳເຊຫັ້ນ. ເອົາແລ້ວ ເຮັດແຕ່ບຸນເຈິງບໍ່? ບໍ່ ເຈົ້າບໍ່ໄດ້ຊື້ບໍ່? ບໍ່ມີເງິນ. ໂອ້ ຢ້ານວ່າມີນ້ຳສ້າງ ນ້ຳ ບໍ່ມີບໍ່? ບໍ່ໄດ້ເຈາະນ້ຳບາດານບໍ່? ບໍ່ມີບໍ່ ນ້ຳບາດານຂອງໂຄງການ? ກິນ ອາບນ້ຳເຊ. ລາວເດ້ທ່ານຜູ້ຊົມ ລາວບໍ່ເປັນໂດຍເດ້ ໂດຍ ໂດຍ ມື້ໜ້າເດີ ເວົ້າໂດຍເດີ ອາບນ້ຳເຊ ກິນນ້ຳເຊ ອາບນ້ຳເຊ ໃສ່ນ້ຳເຊ. ໂອ້ ນ້ຳເຊກໍຄືນ້ຳເຊໂປນນັ້ນແຫຼະທ່ານຜູ້ຊົມ ແມ່ນ້ຳໃຫຍ່ໆຫັ້ນເນາະ. ບ່າວຈ້ອຍລົງມາດ້ານລ່າງເຮືອນເພິ່ນເນາະ. ໂອ້ ລາວຍັງຕຳເຂົ້າຢູ່ເລີຍເນາະ. ລູກນ້ອຍກໍມານຳເລີຍທ່ານຜູ້ຊົມ. ບ້ານຢູ່ຫ່າງກັນ ແຕ່ລາວຢູ່ຜູ້ດຽວລາວ ທ່ານຜູ້ຊົມ. ມາພີ້ນ້ອງແພງ ມາພີ້. ສົບເກີບລາວວ່າ ດ້ານຫຼັງເຮືອນລາວນີ້ກໍເປັນພູໜ້ອຍໜຶ່ງທ່ານຜູ້ຊົມ ແລ້ວກໍປະກອບດ້ວຍສວນກ້ວຍ. ໂອ້ ວິຖີຊີວິດຄວາມເປັນຢູ່ຂອງລາວນີ້ໜ້ານຳສະເໜີຄັກຫຼາຍເນາະ. ມາພີ້ນ້ອງ ມາພີ້. ຍັງຕຳເຂົ້າບໍ່? ຄົກຕຳເຂົ້າເນາະ. ທາງຫຼັງນີ້ສວນໃຜ? ທາງຫຼັງສວນກ້ວຍ ສວນກ້ວຍ ສວນໄຮ່ ຂອງໃຜ? ບໍ່ຮູ້ ຫຼາຍຄົນ. ໃຊ່ສວນເຈົ້າ? ທາງໃດສວນເຈົ້າ? ຢູ່ພູ. ສວນເຈົ້າໃດ? ບໍ່ເຫັນ ແນມບໍ່ເຫັນເນາະ. ບໍ່ແມ່ນສວນເຈົ້າບໍ່ ກ້ວຍນີ້ ບໍ່ແມ່ນບໍ່? ສວນຂ້ອຍ. ແມ່ນບໍ່ສວນເຈົ້າໂຕນີ້? ສວນກ້ວຍເຈົ້າເນາະ. ໄຮ່ເຈົ້າເດ້ ໃສໄຮ່ເຈົ້າ? ໄດ້ຍິນອັນ ຖາມພໍ່ລາວຢູ່ພຸ້ນວ່າ ຈະຖາງໄຮ່ເອງບໍ່? ຖາງໄຮ່ເອງເດ້ທ່ານຜູ້ຊົມເນາະ. ຕັດໄມ້ເຮັດເຮືອນເອງບໍ່? ຕັດໄມ້ກະ ບໍ່ ບໍ່ ໄປຕັດເອງບໍ່ ຫຼືວ່າໃຜໄປຕັດໃຫ້ເຮັດເຮືອນ? ພໍ່ ພໍ່ເນາະ. ສວນກ້ວຍນີ້ກໍສວນລາວເອງເດ້ທ່ານຜູ້ຊົມເນາະ. ນ້ອງເພິ່ນພະຍາຍາມອັນເວົ້າລາວຢູ່ແຕ່ບໍ່ເກັ່ງ. ໄປເຂົ້າຮົ່ມໄປ. ຢູ່ໃນເຮືອນນີ້ຈັກຄົນທັງໝົດລະ? ແປດ ເກົ້າຄົນ. ເກົ້າຄົນເນາະ. ມາພີ້ ມາພີ້ ພີ້. ເຮັດຫຍັງນີ້ ເຮັດຫຍັງນີ້ ໂຕນີ້ ໂຕນີ້? ໂອ້ຍ ໂອ້ ເອົາຟືນໃສ່ນີ້ບໍ່? ໂດຍ. ໂດຍ ມ່ວນໆດອກ. ຄົນງາມເຂົາເວົ້າ ໂດຍ ຮຽນເວົ້າໂດຍເດີ. ເອົາຟືນ ໄປຫາຟືນແລ້ວໃສ່ນີ້ເນາະ ອອງມາ. ເອົາລອງອອງໃຫ້ເບິ່ງດູ ອອງໃຫ້ FC ເບິ່ງແດ່. ອອງເລີຍ ອອງເລີຍ ມາອອງເລີຍ. ແບກໃສ່ບ່ານີ້ ລອງເບິ່ງ ໃຫ້ເຂົາເບິ່ງແດ່. ລາວບໍ່ຮູ້ຈັກຄຳວ່າອອງເດ້. ໂອ້ ງາມເວີຍ ຄືສາວອັນເຜົ່າມົ້ງເລີຍເນາະ. ເອົາ ສວຍ ສວຍ ສວຍ. ຄືເນາະ ເອົາໃສ່ຟືນຢູ່ຫັ້ນເຕັມເລີຍເນາະ. ໂດຍ. ໂອ້ ນີ້ຄືໄດ້ທ່ານຜູ້ຊົມ ປິ່ນ ປິ່ນນະພີ່ ປິ່ນ. ແລ້ວກໍແບກຟືນມາ ໄປຫາຟືນມາເນາະ. ຢູ່ກັນແປດຄົນເນາະນ້ອງເນາະ ມີພໍ່ກັບແມ່ ແລ້ວກະມີເຈົ້າ ແລ້ວກະມີລູກເຈົ້າ ແລ້ວກະນ້ອງບໍ່? ຜູ້ນີ້ນ້ອງບໍ່? ນ້ອງໝົດ. ໂອ້ ນ້ອງໝົດ. ເຮັດໄຮ່ ເຮັດໄຮ່ເຮັດສວນ. ໂດຍ. ເນາະ ເຮັດໄຮ່ເຮັດສວນ. ປູກເຂົ້າ ທ່ານຜູ້ຊົມ ປູກມັນສຳປະຫຼັງ ມັນກໍປູກເນາະ. ໂດຍ. ໂອ້ ລາວສວຍເດ້ນີ້ ເປັນແມ່ຮ້າງລູກໜຶ່ງ ທ່ານຜູ້ຊົມເນາະ. ເພິ່ນວ່າຍັງບໍ່ໄດ້ເປີດໃຈ ເພິ່ນວ່າ ໝາຍເຖິງວ່າຍັງບໍ່ໄດ້ຢາກແຕ່ງງານ ຍັງບໍ່ເອົາຄົນໃໝ່ເນາະ ເພາະວ່າເຫດຜົນ ເພາະວ່າລູກຍັງນ້ອຍ. ໂດຍ. ຢ້ານເຂົາບໍ່ແພງລູກເຮົາບໍ່ ຫຼືວ່າຢາກລ້ຽງລູກກ່ອນ? ຢ້ານເຂົາບໍ່ແພງລູກເຮົາ. ນີ້ກໍຄືຖືວ່າເປັນຄົນທີ່ຮັກລູກໄດ໋ ຜູ້ຍິງຄົນນີ້ຄວນສະໜັບສະໜູນເນາະ ທ່ານຜູ້ຊົມເນາະ. ຢູ່ນີ້ກໍບ່າວຈ້ອຍເຫັນໂຊລາເຊວແຕ່ແຜງດຽວໜຶ່ງ ທ່ານຜູ້ຊົມ. ເຮືອນລາວກໍຢູ່ນີ້ກໍພວກເຂົາຈັ່ງພາກະຈາດກັນເນາະ. ນ້ຳນີ້ກໍລາວໄປຫາບຢູ່ລຸ່ມພຸ້ນ ໄປຕັກເອົາຢູ່ນ້ຳເຊພຸ້ນ. ຫ້ອງນຸ່ງຫ້ອງນ້ຳກໍບໍ່ມີ. ໂອ້ ຄັນໄດ້ຮັບການຊ່ວຍເຫຼືອກໍຖືວ່າເຂດນີ້ໄກຂະໜາດ ທ່ານຜູ້ຊົມ. ຄັນຊິເຂົ້າມາໃກ້ໆນີ້ກໍມາທາງຫວຽດເນາະ. ໂດຍ. ເຂົ້າມາທາງຫວຽດແລ້ວຂ້າມມາແລ້ວໃກ້ແດ່. ຄັນມາທາງລາວນີ້ ໂອ້ຍ ແຮງກະເຕັກ ແຮງໄກເລີຍ ທ່ານຜູ້ຊົມ. ໃຊ້ເວລາປະມານ 2 ຊົ່ວໂມງ ເສັ້ນທາງລຳບາກເນາະ ເສັ້ນທາງຜຸພັງໝົດແລ້ວ ທ່ານຜູ້ຊົມ. ໄປຫາຢູ່ຫາກິນນີ້ ມີໝ່ອງໄປຊ່ອນຢູ່ບໍ່ ຢູ່ນີ້ກະ? ຮະ? ໄປຊ່ອນຢູ່ໃສ? ປະຕວກມີຄືກັນບໍ່? ມີ. ຕວກຢູ່ໃສ? ນ້ຳເຊ. ນ້ຳເຊຫັ້ນ. ໂອ້ ຫາກິນນ້ຳເຊ. ໜໍ່ໄມ້ຢູ່ພີ້ແຫຼະ ໜໍ່ໄມ້ເນາະ ຂຶ້ນພູຕົວນີ້ແຫຼະໜໍ່ໄມ້. ໂດຍ. ທາງພຸ້ນເນາະ ທາງພຸ້ນກໍມີ. ຫາກິນແນວໃດຊະ ເຈົ້າມັກໄປຫາກິນ ແຕ່ຢູ່ນີ້ຫາກິນແນວໃດ? ເຈົ້າມັກໄປຫາກິນ? ໄປຫາໜໍ່ໄມ້. ໜໍ່ໄມ້. ເຫັດກໍມີບໍ່? ເຫັດ ເຂົາວ່າຫຍັງ ເຫັດເຕ້ຍບໍ່? ມີບໍ່? ມີບໍ່? ເພິ່ນກໍຮູ້ຈັກຄວາມລາວໄດ້ໜ້ອຍດຽວໜຶ່ງ ທ່ານຜູ້ຊົມ ໄດ້ຈະປະມານນີ້ແຫຼະ. ຫຍັບມາພີ້ໜ້ອຍໜຶ່ງ ຫຍັບພີ້ ແດດສ່ອງ ແດດສ່ອງ. ເບີໂທລະສັບກໍໃຊ້ເບີຫວຽດໄດ້ເນາະ. ໂດຍ. ເຟສບຸກກໍມີບໍ່? ມີ. ມີ. ໂອ້ ມື້ໜ້າອ້າຍຊິຂໍໄວ້ກ່ອນເດີ. ມີສັນຍານບໍ່? ສັນຍານຫວຽດໄດ້ເນາະ. ໂດຍ. ຍິ້ມໃໝ່ ຍິ້ມມານະ. ໂອ້ ຍິ້ມງາມເດ້. ເອົາລະ ທ່ານຜູ້ຊົມ ເຮົາຊິໄດ້ຂໍໂຕກັບກ່ອນ ເພາະວ່າເຮົາບັງເອີນມາເຈີເພິ່ນເນາະ. ບັງເອີນມາພົບເພິ່ນ ທ່ານຜູ້ຊົມເນາະ. ບໍ່ມີເຮືອນໃຜເດ້ແຖວນີ້ ທ່ານຜູ້ຊົມ. ຢູ່ພຸ້ນນີ້ ຢູ່ພຸ້ນແລ້ວ ຢູ່ໄກເນາະ. ເຈົ້າຢູ່ນີ້ບໍ່ຢ້ານບໍ່? ຢູ່ຕໍ່ເຈົ້ານີ້ ບໍ່ ບໍ່ຢ້ານເນາະ. ຢູ່ໂຕນີ້. ໂອເຄລະ ເຮົາຊິໄດ້ກັບລະທ່ານຜູ້ຊົມເນາະ ຈະໄດ້ເດີນທາງຕໍ່ວ່າຊັ້ນຊະ. ຖ້າຫາກວ່າທ່ານຜູ້ຊົມຢາກເບິ່ງຄລິບຂອງນ້ອງເພິ່ນ ກໍເຂົ້າມາຄອມເມັນແຫຼະ ມື້ໜ້າເຮົາຈະອັບເດດ. ໂອ້ ລາວຢູ່ ລາວວ່າງສະເພາະວັນອາທິດເດ້ເນາະ. ໂດຍ. ພັກວຽກເນາະ. ວັນອື່ນແມ່ນໄປເຮັດງານຢູ່ເທດສະບານລາວບ່າວຫວຽດນາມພຸ້ນທ່ານຜູ້ຊົມ. ເຮົາຈະໄດ້ມາຫາລາວເດ້ ມາໄດ້ທຸກວັນອາທິດ ມາໄດ້ສະເພາະວັນອາທິດ. ວັນອາທິດໄດ້ຢູ່ເຮືອນເນາະ. ໂດຍ. ໂອເຄທ່ານຜູ້ຊົມ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ສະບາຍດີເດີ. ສະບາຍດີ. ບາຍບາຍເດີ. ໂອ້ ສວຍເດີ.